ພີ່ນ້ອງເອີຍ. ເອົ້າ ບາດນີ້ເປີດພາບມາກໍໄດ້ ປາໂທ້ ແຈ້ງຈ່າງປ່າງ ພີ່ນ້ອງເອີຍເນາະ ບັນຍາກາດ ປາໂທ້ ໃນຮອບຫຼາຍເດືອນ ບ່າວນົງບໍ່ໄດ້ມານາ ພີ່ນ້ອງເອີຍ. ມື້ນີ້ກໍມາພົບມາພໍ້ກັນຢູ່ນາ ພີ່ນ້ອງເອີຍເນາະ ມາຕີມາປັ່ນເຂົ້າ ພີ່ນ້ອງເອີຍ ເຂົ້າບ່າວນົງ ກ່ອງນ້ອຍໆ ພີ່ນ້ອງເອີຍ ພໍໄດ້ແບ່ງກັນ ພີ່ນ້ອງເອີຍເນາະ. ເພາະວ່າບ່າວນົງກັບພໍ່ແມ່ລາວແບ່ງໃຫ້ ພີ່ນ້ອງເນາະ ຄົນລະສີ່ຫ້າໄຮ່ ພີ່ນ້ອງເອີຍເນາະ ໄຮ່ນ້ອຍນີ້ແຫຼະ ບ່າວນົງເປັນນັ້ນ ກັບພັນລະຍາເພິ່ນ ພີ່ນ້ອງເນາະ ແລ້ວກໍແບ່ງໃຫ້ຄົບ ເບື້ອງນີ້ແມ່ ພີ່ນ້ອງເອີຍເນາະ. ມື້ນີ້ກໍມາຫົກເຈັດຄົນ ແປດເກົ້າຄົນ ພີ່ນ້ອງເອີຍເນາະ ເກົ້າຄົນ 10 ຄົນນີ້ແຫຼະ ບໍ່ໂກວ່າຊິມາ ຈັກຊິມາຈະບໍ່ ພີ່ນ້ອງເນາະ ເພາະເພິ່ນຢ້ານບໍ່ຮູ້ທາງບໍ່ຈັກ ພີ່ນ້ອງເອີຍເນາະ. ມື້ນີ້ກໍມາໃຫ້ເພິ່ນກ່ຽວກ່ອນ ໃຫ້ມັນແຫ້ງ ນາບ່າວນົງຍັງສີ່ໄຮ່ ແຫ້ງແລ້ວກໍຊິກູ້ ກູ້ແລ້ວກໍປັ່ນເລີຍ ພີ່ນ້ອງເນາະ. ຕອນນີ້ຫັ້ນ ນ້ອງເພິ່ນຍັງໄປປັ່ນເຂົ້າເຂົາ ພີ່ນ້ອງເອີຍເນາະ. ຕອນແລກພຸ້ນແຫຼະ ຊິເຂົ້າມາປັ່ນເຂົ້າບ່າວນົງ ພີ່ນ້ອງເອີຍເນາະ. ເອົາ ໂທ້ ຕັດພາບມາທາງນີ້ບາດນີ້ ບັນຍາກາດ ໂອ້ຍ ດົນແລ້ວ ພີ່ນ້ອງເອີຍເນາະ ບໍ່ໄດ້ມາຮົ້ວມາສວນກ່ຽວເຂົ້າແລ້ວບາດນີ້ ພີ່ນ້ອງເອີຍເນາະ. ເຂົ້າບ່າວນົງແລ້ວແລ້ວ ມີແຕ່ຊິນັ້ນ ພີ່ນ້ອງເອີຍເນາະ ເພາະວ່ານ້ອງນຸ່ງເພິ່ນຊ່ອຍ. ເອົາ ກ່ອນໝົດກໍກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດຄູ່ສູ່ຄົນເນາະ ຝັ່ງລາວຝັ່ງໄທ ຕ່າງປະເທດກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ບ່າວນົງກໍຊິເຮັດຢູ່ເຮັດກິນກ່ອນ ພີ່ນ້ອງເອີຍເນາະ ເພາະວ່ານ້ອງໆເພິ່ນກ່ຽວເຂົ້າ ພີ່ນ້ອງເອີຍເນາະ ເພິ່ນກ່ຽວເຂົ້າ ບ່າວນົງກໍຊິເຮັດຢູ່ເຮັດກິນໃຫ້ພວກເພິ່ນ ພີ່ນ້ອງເອີຍເນາະ. ຊື້ໄກ່ສີ່ໂຕ ໄກ່ຕະຫຼາດ ອັນນີ້ໄກ່ແມ່ເພິ່ນ ທີ່ບ່າວນົງມາລ້ຽງຕອນນັ້ນແຫຼະ ຖ້າ FC ຄົນເກົ່າຊິຮູ້ ພີ່ນ້ອງເອີຍເນາະ ບ່າວນົງມາລ້ຽງໄກ່ລ້ຽງກາຕອນນັ້ນ ມາລ້ຽງຢູ່ນານີ້ແຫຼະ ໄກ່ແມ່ເຖົ້າ ພີ່ນ້ອງເອີຍເນາະ. ເຂົ້ານ້ຳຕຳປານີ້ເປັນເຂົ້າເຂົາ ພີ່ນ້ອງເອີຍ. ອັນນີ້ເຂົ້າເຂົາເຈົ້ານີ້ ຍັງເອີ້ນວ່າບໍ່ທັນສຸກອັນນີ້. ແຕ່ວ່າມື້ນີ້ ໂອ້ ພີ່ນ້ອງເອີຍເນາະ ຟ້າບັນຍາກາດສົດໃສຂະໜາດ. ບ່າວຕູນໂທມາ ພີ່ນ້ອງເອີຍເນາະ ໜຶ່ງ ບ່າວຕູນເພິ່ນໂທມາ ເພິ່ນວ່າ ບ່າວນົງ ເພິ່ນວ່າ ໄປເຮືອນແດ່ເດີ ເພິ່ນວ່າ ໄປກິນ ບ່າວຕູນເພິ່ນວ່າໃຫ້ໄປບຸນບ້ານ ພີ່ນ້ອງເອີຍເນາະ. ບຸນບ້ານບຸນຫຍັງນີ້ແຫຼະ ເພິ່ນວ່າໃຫ້ໄປ ໄປລູກ ໄປດັງໄຟເດີ. ເອົາ ສະບາຍດີເດີລູກ ສະບາຍດີ ເຮັງໆຕິ ໝົດສູ່ທຸກຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ ກໍຂໍສະຫວັດດີ ສະບາຍດີເດີ ສູ່ຊ່ອງພະລັງກາເດີ. ໂດຍ ຄືວ່າເປື້ອນແຕ່ໄວ້ ໄປໆ ຂຶ້ນໄປລ້າງມື ຕັ້ງໄຟໃຫ້ພໍ່ໄດ້ໄປ ພໍ່ຊິເຮັດກິນນີ້. ໄປລູກ ໄປແກະອອກເສື້ອຕອນນັ້ນ. ລ້າງກ່ອນຕິ ລ້າງມື ພີ່ນ້ອງເອີຍ. ນີ້ ດັງໄຟກ່ອນໜຶ່ງ ຊິເຮັດຢູ່ເຮັດກິນ ພີ່ນ້ອງເອີຍເນາະ. ຊື້ໄກ່ ຊື້ໄກ່ຊື້ກາ ພີ່ນ້ອງເອີຍ. ນີ້ ໄກ່ສີ່ໂຕນີ້ແຫຼະ. ມະຂາມ ຜັກ ໂອ້ ແມ່ແປກບໍ່? ແລ້ວບ່າວຕູນຈະຢູ່ໃສ? ບ່າວຕູນເດ້ ບ່າວຕູນຈະປະແມ່ແປກຢູ່ໃສ? ໄມ້ແປກຢູ່ນີ້ຕິ. ຖາມບ່າວຕູນເບິ່ງ. ພີ່ນ້ອງເອີຍ ດັງໄຟກ່ອນ. ໃສ່ເຫຼັກໄຟລູກ. ນ້ຳພວກດັງໄຟ ເຮັດຢູ່ເຮັດກິນ. ວ່າຊິເຮັດລາບໄກ່. ເຄີຍກິນຢູ່ບໍ່ລູກ? ໃຜເຮັດໃຫ້ກິນ? ພໍ່ເຮັດໃຫ້ກິນ. ບ່າວຕູນບອກໃຫ້ໄປທັງລູກທັງເມຍພີ່ນ້ອງ ໄປບຸນບ້ານເພິ່ນ. ເພິ່ນໄປເອົານ້ອງບອງບໍ ມື້ໜຶ່ງໂທມາ ຢູ່ເຮືອນນ້ອງບອງ ເພິ່ນວ່າໄປເອົານ້ອງບອງ. ມັນນັ້ນຄວັນ ມັນລົ້ມເລີຍ. ລົມດະ ນັ້ນ ລົມ ລົມແຮງນີ້ພີ່ນ້ອງ. ລົມແຮງນີ້ເນາະ. ບ່າວນົງບໍ່ໄດ້ມາແຕ່ພຸ້ນແຫຼະພີ່ນ້ອງເອີຍ ແຕ່ເຂົ້າ ແຕ່ດຳນາພຸ້ນແຫຼະ ບໍ່ໄດ້ມາເລີຍ. ມາເບິ່ງຊື່ໆ ຕອນດິດເຂົາດຳນາແລ້ວມາເບິ່ງຊື່ໆ ບໍ່ເຄີຍມາດຳນາ ກໍຍັງບໍ່ໄດ້ມາດຳນາຊ້ຳ ໄປງານເລີຍຕະຫຼອດ. ທີ່ມື້ນີ້ມາອີກພີ່ນ້ອງເອີຍ ມື້ປັ່ນ ມີໃຜເຮັດກິນພີ່ນ້ອງ ບ່າວນົງຕ້ອງໄດ້ມາເຮັດກິນບາດນີ້. ບ່າວໂກຊິມາຕາມມາຕາມຫຼັງ ຈັກຊິເຫັນຈັກບໍ່ ນັ້ນລາວບໍ່ຮູ້ທາງພີ່ນ້ອງເອີຍ ເພິ່ນວ່າຊິຕາມມາຕາມຫຼັງ ຍັງມາຊ່ອຍບ່າວນົງ. ບ່າວຊາຍເພິ່ນໄປຂົນເຂົ້າພີ່ນ້ອງເອີຍ ບໍ່ໄດ້ມາຊ້ຳມື້ນີ້ບ່າວຊາຍ. ໄປຂົນເຂົ້າຊ່ອຍໝູ່ ກໍເລີຍບໍ່ໄດ້ມາ. ລຸກຢູ່ບໍ່ເອີຍ ພື້ນໂຕນີ້ ໄມ້ໂຕນີ້ເໝາະ. ໄມ້ກາເຟເດ້ ໄມ້ຫຍັງໂຕນີ້ ໄມ້ຫຍັງຂຶ້ນ ມະຂາມ ໄມ້ລຳໄຍບໍ່? ໂດຍ. ບໍ່ຢາກລຸກນະ ຄວັນ ແບບລົມມາເລີຍນະ ບໍ່ຢາກລຸກ. ໜ້ອຍບ່າວນົງຊິພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດບ່ອນເຂົ້າບ່າວນົງ ຊິຖ່າຍໃຫ້ເບິ່ງ ບ່ອນເຂົ້າພີ່ນ້ອງ. ນີ້ ມາ ເອີຍ ພີ່ນ້ອງເອີຍ ນີ້ ໄປເບິ່ງກ່ອນ ໃຫ້ຫຼວງຕາເຜົາອັນນີ້ກ່ອນ ໄຟເດີລູກເດີ. ພໍ່ຊິລອງໄປຫາຖ່າຍບັນຍາກາດພຸ້ນ ບ່ອນກອງເຂົ້າກ່ອນ. ໂອ້ຍ ງາມອີ່ຫຼີເນາະ ບັນຍາກາດ. ຍັງສາມໄຮ່ ໃສ່ລູກ ພຸ້ນເດ້ ພຸ້ນເດ້ ຫອມ. ໄປກິນເຂົ້າຕິລູກ ໄປກິນເຂົ້າໄປ ໄປກິນເຂົ້າໄປ. ຍັງສີ່ໄຮ່ ໜ້າບ່າວນົງຍັງສີ່ໄຮ່ ບໍ່ຫຼາຍດອກພີ່ນ້ອງ ໜ້າບ່າວ ປັນກັນຄົນລະສີ່ຫ້າໄຮ່ ແມ່ລາວປັນໃຫ້ ກໍພໍໄດ້ອັນນັ້ນ ບໍ່ພໍກິນກໍຊື້ກິນພີ່ນ້ອງເອີຍເນາະ. ນີ້ແຫຼະເພິ່ນປັນ ແຕ່ກ່ຽວນີ້ພີ່ນ້ອງເອີຍ ແຕ່ບ່ອນກ່ຽວມານີ້ ມານີ້ ໄປນີ້ພີ່ນ້ອງ ໄຫຼລົງໃສ່ຫັ້ນພີ່ນ້ອງ ໜ້ອຍດຽວ ໂຕນີ້ ແຕ່ວ່າກອງເຂົ້ານີ້ແຫຼະ ກອງເຂົ້າກໍບໍ່ຫຼາຍດອກ ກອງນ້ອຍໆໂຕນີ້ແຫຼະ. ອັນນີ້ກອງບ່າວນົງໂຕນີ້ພີ່ນ້ອງເອີຍ ໜ້າຈະແມ່ນຢູ່ໂຕນີ້ ກອງນ້ອງເພິ່ນອີກສາມກອງ ເອີ້ນວ່າສາມເຈົ້າ ສີ່ເຈົ້າຫັ້ນແຫຼະພີ່ນ້ອງເອີຍເນາະ. ນີ້ນ້ອງເພິ່ນ ນີ້ບ່າວນົງ ເຂົ້າກໍບໍ່ຢາກງາມປານໃດປີນີ້ພີ່ນ້ອງ ລົງ ພາກລົງ ກໍເລີຍບໍ່ຢາກງາມ. ສວນກາເຟບ່າວນົງກໍບໍ່ໄດ້ເບິ່ງພຸ້ນ ຮົກເປັນຮົກພີ່ນ້ອງເອີຍ ປະເລີຍພຸ້ນ ຄວາມຮົກ ຈັກຊິເຮັດຈັ່ງໃດ ໄປເສຍກໍເສຍບໍ່ໄດ້ແຫຼະ ຮົກຂະໜາດ ສວນກາເຟ ກາເຟກໍພັນລະຍາເພິ່ນປູກ ແຕ່ວ່ານີ້ເພິ່ນທ້ອງ ບໍ່ມີໃຜເຮັດອີກພີ່ນ້ອງເອີຍເນາະ. ສວນຢູ່ເທິງພູພຸ້ນແຫຼະ ກໍບໍ່ຫຼາຍດອກ ໜ້ອຍໜຶ່ງ. ໄປລູກໄປ ກິນເຂົ້າກິນນ້ຳ ໄປ ໄປ ໄປ. ບໍ່ດີ ມັນຄັນ ມັນຄັນ ຄັນເດ້ຕົວນີ້ ໄປ. ໂອ້ຍ ໄປເດີນ້ອງຫອມເດີ ນ້ອງຫອມ ຄັນເດີ. ໄປ ເຮັດຢູ່ເຮັດກິນກ່ອນພີ່ນ້ອງເອີຍ. ລຸກບໍ່ຟືນໄຟ? ລຸກອະ. ຫຶ? ເບິ່ງ ເບິ່ງ ລຸກອະເດີ. ລຸກຢູ່ບໍ່? ເອົາ ມາ ຈັບໂທລະສັບໃຫ້ພໍ່. ພໍ່ຊິເຮັດກິນນີ້ ມາລູກມາ. ລຸກເຕີບ ແຕ່ວ່າ ໂອ້ ມັນຊິໄດ້ຢູ່ບໍ່? ຄວັນນີ້ ລົມນີ້ພີ່ນ້ອງເອີຍ. ໂອ້ ຕອນໃດຊິສຸກເດ້ ຂ້າງໝໍ້ນີ້ກໍໄດ້. ຫຶ? ກິນເຂົ້າ. ໂອ້ຍ ໝໍ້ກໍໄດ້ ປີ້ງຂາໄກ່. ຈັກຈະໄດ້ນ້ຳໃສ. ນ້ຳໃສ ອັນນີ້ຄືມີຈອກຫັ້ນ. ນ້ຳນັ້ນເດ້ ບໍ່ແມ່ນນ້ຳກິນເດ້. ນ້ຳກິນເຫລອ? ໂອເຄ ພີ່ນ້ອງເອີຍເນາະ ບ່າວໂກກຳລັງມາ ຊື້ໄກ່ສີ່ໂຕພີ່ນ້ອງ. ນີ້ຊື້ໄກ່ສີ່ໂຕ ວ່າຊິເຮັດກ້ອຍພີ່ນ້ອງ. ເຮັດກ້ອຍກ່ອນ. ຫາມີດກ່ອນ ເຮັດຢູ່ເຮັດກິນກ່ອນ. ບ່າວໂກກຳລັງເຂົ້າມາ. ແຕ່ລາວຊິຈື່ຢູ່ບໍ່? ພີ່ນ້ອງເອີຍ ບ່າວໂກເພິ່ນມາ. ໂອ້ຍ ເພິ່ນ ບ່າວໂກເພິ່ນ ເພິ່ນ ນີ້ ເພິ່ນມາ ເພິ່ນບໍ່ເຫັນທາງພີ່ນ້ອງເອີຍ. ບ່າວໂກເພິ່ນ. ເພິ່ນມາຊ່ວຍບ່າວນົງພີ່ນ້ອງເອີຍເນາະ. ບ່າວຕູນເພິ່ນມີວຽກຢູ່ບ້ານພີ່ນ້ອງເອີຍເນາະ ບຸນບ້ານນັ້ນແຫຼະ. ໂອ້ ໃກ້ເດ້ພີ່ນ້ອງເອີຍ ແຕ່ວ່າຍັງເຫັນເສີຍບ່າວນົງຊຸ່ມ. ຄັນເພິ່ນຊຸ່ມມານີ້ ເພິ່ນຊິເຫັນບ່າວນົງຢູ່ນີ້. ເພິ່ນບໍ່ຊຸ່ມມານີ້ບໍ່ເຫັນເດ້ນີ້. ເພິ່ນຄິດວ່າຢູ່ຫັ້ນບໍ່ຈັກເບິ່ງນະ. ມັນບໍ່ແມ່ນຖຽງບ່າວນົງຢູ່ຫັ້ນເດ້ ຢູ່ພີ້ເດ້. ເພິ່ນຊິສ່ອງແລ້ວບໍ່? ແມ່ນບໍ່? ນັ້ນແມ່ນອີ່ຫຼີ. ນີ້ ນີ້ເພິ່ນຊິສ່ອງມາແລ້ວ. ພີ່ນ້ອງເອີຍ ບ່າວນົງຊິເຮັດຢູ່ເຮັດກິນກ່ອນບາດນີ້. ຈັກໜ້ອຍເພິ່ນກໍມາ ເພາະວ່ານ້ອງໆເພິ່ນກ່ຽວເຂົ້າແມ່ເຖົ້າຕອນນີ້. ກ່ຽວເຂົ້າແມ່ເຖົ້າເພິ່ນ ພີ່ນ້ອງເອີຍເນາະ. ແລ້ວຕົວນີ້ແຫຼະ ຈຶ່ງຈັ່ງວ່ານ້ອງເພິ່ນໄປຕີເຂົ້າຢູ່ພຸ້ນ ຕີເຂົ້າຢູ່ພຸ້ນແລ້ວ ຕອນແລງແລ້ວຊິໄດ້ກີ້ຕີ ພີ່ນ້ອງເອີຍເນາະ. ແຕ່ບໍ່ໂກ ຈັ່ງໃດເພິ່ນໂທອີກບໍ່ຈັກ ເພິ່ນເຫັນຢູ່ບໍ່? ເບິ່ງ ຢູ່ໃສລະ? ໂອ້ ຫຍັງ ປົກບໍ່? ປົກລົດ. ເພິ່ນປົກລົດນະ ພີ່ນ້ອງເອີຍ. ໄປ ບາດນີ້ຊິບໍ່ແລ້ວນີ້ ຈັກໂມງແລ້ວ? ໂອ້ ຫິວເຂົ້າແລ້ວ 10 ໂມງແລ້ວ ບໍ່ທັນຮອດຊອຍ. ໄປໃສ? ກ່ຽວເຂົ້າບໍ່? ເຈົ້າກ່ຽວແລ້ວບໍ່? ແລ້ວແລ້ວ. ເພິ່ນເຫັນຢູ່ບໍ່? ຍ່າງມາແລ້ວບໍ່? ຫຼືວ່າຍ່າງ ຊິໂທຫາເພິ່ນກ່ອນພີ່ນ້ອງເອີຍ. ພີ່ນ້ອງເອີຍ ບ່າວໂກເພິ່ນກຳລັງມາ ໂທຫາຈົນນັ້ນພີ່ນ້ອງເອີຍ. ລູກຕາໄປຈັບກ້ອງໃຫ້ພໍ່ລູກໄປ. ໂອ້ຍ ເຮັດຢູ່ເຮັດກິນກ່ອນພີ່ນ້ອງເອີຍ ຢ້ານມັນບໍ່ທັນເຂົາແດ່ບັດນີ້. ແຕ່ວ່າກໍບໍ່ທັນຢາກດອກເຂົາ ເຮັດໄວ້ພີ່ນ້ອງ ເພາະວ່າມັນຍາກສຸກເດ້ ລົມພັດແດ່ນີ້. ໂອ້ຍ ພີ່ນ້ອງເອີຍເນາະ ເຮັດຢູ່ເຮັດກິນກ່ອນບັດນີ້. ເອົາໄກ່ນີ້ແຫຼະ ເຮັດກ້ອຍ ເຮັດກ້ອຍ. ມີຫຍັງລູກ? ສີ່ໂຕ. ສີ່ໂຕ. ນີ້ເອົາຂາໄກ່ ໃຫ້ກິນຂາໄກ່ບໍ່? ຕົວນັ້ນປີ້ງໃຫ້ພີ່ນ້ອງເອີຍເນາະ. ເອົາ ຄລິບນີ້ບ່າວນຸ່ງກະຊິຈົບພຽງນີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ເບິ່ງພຸ້ນແຫຼະ ປາຕີ້ເຂົາຍັງພຸ້ນ ບ່າວນຸ່ງຊິຖ່າຍພີ່ນ້ອງເອີຍ ເພາະວ່າມື້ນີ້ກະເຮັດຢູ່ເຮັດກິນກ່ອນເນາະ ຢ້ານບໍ່ທ່ວງບໍ່ທັນເພິ່ນ ນ້ອງໆເພິ່ນກິນເຂົ້າກິນນ້ຳພີ່ນ້ອງເອີຍເນາະ. ຂໍຂອບໃຈຫຼາຍເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຝັ່ງລາວຝັ່ງໄທ ທີ່ເຂົ້າມາຕິດຕາມຮັບຊົມຄລິບບ່າວນຸ່ງແຕ່ຕົ້ນຈົນຈົບຄລິບ ພໍ່ແມ່ພີ່ນ້ອງເອີຍເນາະ ແລະກໍບໍ່ຂ້າມໂຄສະນາ. ຂໍຂອບໃຈຫຼາຍເດີ ພໍ່ແມ່ພີ່ນ້ອງເອີຍເນາະ ທີ່ເຂົ້າມາເປັນກຳລັງໃຈບ່າວນຸ່ງຕະຫຼອດມາ. ຄລິບນີ້ບ່າວນຸ່ງກໍຂໍຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ໄປ ບາຍບາຍ ຫຼານສາວເພິ່ນພີ່ນ້ອງເອີຍ. ບາຍບາຍ.